ອີກແລ້ວ ບໍ່ຮູ້ຜົນ. ບັນຍາກາດຕອນແລງໆ ມາຮອດອີກແລ້ວ. ໂອ້ໂຫ ຕົກຝົນຕອນແລງ ພີ່ນ້ອງເອີຍ. ຫາກໍເລີກງານ ຝົນກໍຊິມາອີກແຫຼະ. ຕົກແຮງບໍ່ຈັກມື້ແລງນີ້ ສົງໄສຊິແຮງ. ສະບາຍດີປ້າລຸງເນາະ ລ່າສຸດຂອງມາຮອດແລ້ວ. ແມ່ນ ຮະ ເບິ່ງກ່ອນ. ໂອ້ ມາຮອດແລ້ວປ້າລຸງເອີຍ ປາໝຶກ. ມີອັນພີ່ຈາກຫຍັງເກາະ? ຈັກແລ້ວ ບໍ່ຮູ້ເນາະ ບໍ່ໄດ້ຄຸຍ. ຈາກຫົວຫີນ ເພິ່ນຝາກປາໝຶກມາໃຫ້. ແມ່ນ ທີ່ຊື້ປາໝຶກຝາກມາໃຫ້ນ້ອງຊາຍ. ຂໍໃຫ້ຢູ່ດີມີ ແຮງ ໃຫ້ລ່ຳໃຫ້ລວຍຫຼາຍຂຶ້ນກວ່າເກົ່າ. ແມ່ນ ເພິ່ນຝາກ ຊື້ຂອງມາຝາກ ກໍໄດ້ກິນນຳກັນລະ ເພາະວ່າຍັງ ເພາະວ່າ ປາໝຶກຫຍັງເກາະ? ປາໝຶກອີຫຍັງ? ໄມ່ຮູ້ຊິ. ເອີ ກໍບໍ່ຮູ້ຄືກັນ. ປາໝຶກ ເພິ່ນສັ່ງປາໝຶກ ເພິ່ນຊື້ ເພິ່ນຝາກປາໝຶກມາໃຫ້ຈາກຫົວຫີນ ພີ່ ເພິ່ນ. ຂໍໃຫ້ລ່ຳໃຫ້ລວຍ. ແມ່ນ ເຮັງໆ ປັງໆ ໄປຫຳ ໄປ. ມາເບິ່ງ ມາເບິ່ງນີ້ ປາໝຶກນີ້ ມາເບິ່ງ. ປາໝຶກອີຫຍັງນີ້ນະ? ເອີ ຢ່າບອກນະ ປາໝຶກຜູ້ສາວຝາກມານະ. ຜູ້ສາວຝາກມາໃຫ້. ໃຫ້ຕາຍເຖາະ ຮອດແລ້ວ. ປາໝຶກຜູ້ສາວຝາກມານະນີ້ນະ. ເອີ ນີ້ແຫຼະ. ອໍ ປາໝຶກນ້ອຍ ມັນກໍເບິດແຊບນະ ປາໝຶກນ້ອຍນີ້ແລ້ວ. ເອີ້ນປາໝຶກຫຍັງເກາະ? ປາໝຶກຫຼອດ. ປາໝຶກຫຼອດ. ໜຶ່ງ ສອງ ຈັກແມ່ນປາໝຶກຫຍັງບໍ່ຈັກ. ສີ່ ຫ້າ ໂອ້ ຫົກ ຫົກ ເຈັດ ແປດ ເອົ້າ ເກົ້າ ມີເກົ້າ ເກົ້າຖົງ ເກົ້າຖົງ. ປາ 300 ກວ່ານີ້. ຄ່າຊື້ບໍ່ຮູ້ເດ້ ແຕ່ວ່າຄ່າລົດນະ 300. ຂອບໃຈເດີ ຜູ້ຝາກມາໃຫ້ ໃຫ້ລ່ຳໃຫ້ລວຍເດີ. ແມ່ນ ຕ້ອງຂອບຄຸນປ້າ ຂອບໃຈຫຼາຍໆ ຜູ້ສາວເອີຍ ມີຜູ້ບ່າວແລ້ວບໍ່ນີ້? ຂອບຄຸນຄຸນພີ່ຈາກຫົວຫີນເນາະ ເພິ່ນເຮັດງານອັນຂາຍປາໝຶກບໍ່? ຝາກມາໃຫ້ ກໍເລີຍຊິແບ່ງໃຫ້ເຂົາເຈົ້າກິນນຳໄດ້ນີ້. ເອີ ປັນກັນກິນ ຄົນງານໄດ້ນີ້ແຫຼະ. ເຮີ້ຍ ມັນມັກຢູ່ໄດ໋ແມວ. ເຮົາກໍໄປໃຫ້ເພິ່ນໄປ. ຮະ ໃຫ້ໃຜ? ຄົນລະຫໍ່ ຄົນລະຫໍ່ ຄົນລະຫໍ່ບໍ່? ເອີ ໃສ ແບ່ງກັນກິນ. ທອດມັນຊິຫຼາຍຢູ່ບໍ່ເນາະ? ຫ້ວຍ ກໍບໍ່ຮູ້ແຫຼະ ເຮົາກໍໃຫ້ເຖົ້າແກ່ກິນນຳເດ້ ເພາະວ່າຂອງຝາກຈາກເອື້ອຍເພິ່ນ. ເອີ ໃສ່ເລີຍລຸງ ແມ່ນລຸງ ພໍ່ໃຫຍ່ ເອົາປາໝຶກນີ້. ເອີ ແນວນີ້ກໍມີນະ ປາໝຶກ ປາໝຶກໃຫຍ່. ເອົາ ຄຸນພີ່ເພິ່ນຝາກປາໝຶກມາໃຫ້ ກໍເລີຍແບ່ງໃຫ້ກິນ. ໂອເຄ ໃສ່ລະ ອ້າຍເຮົາໄປໃສລະ ອ້າຍ ອ້າຍເອີຍ ເຂົ້າຫ້ອງນ້ຳບໍ່? ເດີ ອ້າຍເດີ ປາໝຶກຢູ່ໃນໝໍ້ໜຶ້ງນີ້ເດີ. ເອີ ເອີ ປາໝຶກຫຍັງເອີຍ? ປາໝຶກກະຕ່ອຍ ປາໝຶກຫຼອດບໍ່? ເພິ່ນກໍຝາກມາຕັ້ງແຕ່ມື້ທີ່ນ້ອງມອດໄປເຫັນແລ້ວຢາກກິນປາໝຶກ ແມ່ນຢາກກິນປາຄັບເຂົາເຈົ້າ. ແມ່ນວ່າເຂົາເຈົ້າແບບວ່າ ຝາກມາໃຫ້ແຕ່ມື້ພຸ້ນແຫຼະ ປ້າລຸງເອີຍ ຫາກໍມາຮອດ. ແບບເຂົາຂາຍແບບຫຼາຍໆຫັ້ນນະ ມັນບໍ່ແມ່ນ. ຄິດວ່າແບບເປັນປາໜຶກແປະໆເນາະ ແບບທີ່ເຮົາເຄີຍກິນນະນະ ທີ່ເຂົາຂາຍຍ່າງໃນລົດຕະຫຼາດນະ ແມ່ນເທົ່າຕະຫຼາດນະ ເຮົາກໍບໍ່ເຄີຍກິນຈັກເທື່ອເລີຍ. ຕອນແລງໆ ລຸງເອີຍ ຝົນກໍຫາກະຕົກ ຕົກທີ່ເມື່ອກີ້ນີ້ຝົນນະ. ພີ່ຊິເຮັດຫຍັງນະ? ຢູ່ພີ້ບໍ່ມີເຂົ້າປຽກບໍ່ພີ່? ເຂົ້າປຽກໃນຕູ້ຫັ້ນນະ. ຫຶ? ມີບໍ່? ຢາກກິນຕົ້ມເຂົ້າປຽກບໍ່? ເອີ ຢາກກິນຕົ້ມເຂົ້າປຽກ. ຕົ້ມກັບມື້ອື່ນພຸ້ນແຫຼະ ບໍ່ມີ. ເອີ ມື້ອື່ນຊິຕົ້ມ. ຖາມ ເຂົ້າຕົ້ມ ຕົ້ມມັນເພື່ອຊິເປື່ອຍເຂົ້າປຽກນັ້ນນະ. ຜູ້ບ່າວໄດ໋ນີ້ ເອົາບໍ່? ຄຸນພີ່ແລ້ວວະ. ບໍ່ໄດ້ຫ່ວງເລີຍວ່າ. ເອີ ເວົ້າປະຊົດປານນີ້ຍັງດື້. ເອີ ໂອ້ ປານນີ້ຍັງຊິໄປ. ເວົ້າປານນີ້ຊິໄປຢູ່. ເວົ້າຈັ່ງໃດກໍຊິໄປ ເນາະ. ມັນດີກວ່າ ຄືເກົ່າ ໄປຄືເກົ່າ. ອີຫຍັງເກາະອັນນີ້ນະ? ສະມາດື້ແທ້. ເອົາ ແມວມັນຊິອອກລີກແມວເດ້ນີ້. ມັນດີໃຈ ມັນເຫັນປາໝຶກ. ມື້ນັ້ນນີ້ຈະມາຍ່ຽວໃສ່ນ້ອງມອດ ມາປິ່ນກົ້ນຊະ ປິ່ນຍ່ຽວໃສ່ເລີຍແມວນີ້. ອາຫານແລງມື້ນີ້ທອດລູກຊີ້ນ. ທອດລູກຊີ້ນ. ພີ່ບໍ່ລອງທອດເບິ່ງພີ່? ທອດຢູ່ ທອດລູກຊີ້ນ ກິນປາກໍເບື່ອແລ້ວ. ແກງປາມື້ເວັນນີ້ ໂອ້ ຄັກຢູ່ເດ້. ມື້ອື່ນຊິແກງໃຫ້ກິນອີກ. ແກງປານະ. ມື້ອື່ນແກງປາຂອງ. ເອົາປາຂອງມາໄດ້ໃສ? ອ້າຍເຈົ້າເອົາມາເດ້. ມີປາຂອງ. ໄດ້ປາຂອງຕົວໜຶ່ງນະບໍ່? ສ່ຳແຂນນີ້. ເອົາ ຢາກປາຂອງ ເອົາປາຂອງມາໃຫ້ຕົວໜຶ່ງມື້ອື່ນນີ້. ໂອ້ຍ ບອກເອົາມາຫຼາຍໆນີ້. ເພິ່ນຢາກເວົ້າໄດ້ນະ ກູໄດ້ຫຼາຍກວ່ານີ້ ແຕ່ກູບໍ່ເອົາ. ເພິ່ນຢາກວ່າໄດ້ນະ. ເອົາປາຂອງມາໃຫ້ເດີ ຕົວໜຶ່ງ. ໂອ້ ສັ່ງຕົວໜຶ່ງກໍໄດ້ມາຕົວໜຶ່ງ. ບອກວ່າໂຕສັບປະມືນີ້ມາ ເອົາ ສັບປະມື ສີ່ຫ້າໂຕ. ມາຖືກມອງຢູ່ເຊົ້ານີ້ກໍບໍ່ເອົາຊ້ຳນ້ອຍ. ເວີຍ. ຄັນວ່າແລ້ວຄວາມຂີ້ໂມ້ເກີດຂຶ້ນໃນສະໝອງທັນທີເລີຍ. ກິນລູກຊີ້ນຈະໄດ້ໂຕເລັວໆ. ຫຼາຍເດ້ບໍ່ລຸງ ໄອ້ແມວນີ້ ມີຢູ່ເຈັດແປດໂຕ. ເວລາກິນເຂົ້າແລງມັນມານະ. ຂ້ອຍຄຽດ ຂ້ອຍຊື້ມີດມາ. ມີດຢູ່ຫັ້ນບໍ່ໄດ້ນະໃສ? ມີດຢູ່ຫັ້ນໃນຂ້າງກໍໄຜ່. ໂອ້ ກ້ອງກໍເລີ່ມແລ້ວ ໂທລະສັບກໍໄດ້. ມັນແບບໂທລະສັບນ້ອງມອດກໍຖືກນ້ຳຫຼາຍນະ. ແບນຫຼາຍ. ເຂົາອັນເຮັດງານແລ້ວແບບນ້ຳສົ່ງປຽກຫຍັງຖືກແລ້ວ ບາງເທື່ອມືດຕຶບໄປເລີຍ. ໂທລະສັບຕາຍຮຽບຮ້ອຍ ພໍ່ລຸງຊິບໍ່ເຫັນ. ຂອງຂ້ອຍຊື້ມາແລ້ວ ພາລະໄງມັນອອກພີ້. ຫຍັງ? ໂທລະສັບນີ້ ແບບກາວມັນບໍ່ແໜ້ນເດ້ ບັດນີ້ນ້ຳເຂົ້າ. ນີ້ເຄື່ອງນີ້ແຫຼະ ພາລະໄງມັນອອກຂ້າງຫຼັງນະ. ຂອງອັນ ຂອງເຄີຍຫຼ້າກໍຊື້ມາພ້ອມກັນນະ ຮຽບຮ້ອຍໄປແລ້ວ. ລຸ້ນດຽວກັນນີ້. ໄປຊື້ຢູ່ໄທບໍ່? ບໍ່ ແບບພວກກາວ ກາວຂ້າງຫຼັງມັນອອກແລ້ວ ມັນຕົກຫຍັງແລ້ວມັນແຕກໂລດ. ຊອກກາວຮອດແລກໂລດ. ມື້ນັ້ນນ້ຳຖືກດັບປຶບໄປເລີຍ. ຕາຍວ່າ ຊິໄດ້ຖ່າຍຄລິບໃຫ້ພໍ່ລຸງເບິ່ງຢູ່ບໍ່ວະ. ອຸກໃຈເດ້ມື້ນັ້ນນະ. ມັນດັບໄປເລີຍ. ດັບແບບປຶບເລີຍ ນ້ຳເຂົ້າ. ເອົ້າ ຂ້ອຍງົງ ອັນຊ່ອງຢູທູບຂ້ອຍຕັ້ງມື້ວານນີ້ ຫາກະຖ່າຍຄລິບ ມັນໄປວະ. ໂອ້ຍ ໂທລະສັບມັນບໍ່ອັນນັ້ນ ມັນເດັກ ມັນເປັນນຳຊ່ອງເດ້ ຕິດລິຂະສິດໄປຈ້ະ. ຈັບບໍ່ດີ ຈັບບໍ່ດີ. ງົງເລີຍຂ້ອຍ. ໂທລະສັບລາຄາສ່ຳນີ້ຊິໄປໄດ້ ຊັ້ນບໍ່? ກຳລັງຊິເຮັດຄລິບວະ. ເອົ້າ ແມວຄືບໍ່ກິນລູກຊີ້ນວະ? ມັນດິບ ມັນກໍບໍ່ກິນແຫຼະ. ບໍ່ ກິນຕະຫຼອດວະ. ເທື່ອໄດ້ເງິນຍ້ອນ ຕຳ ຄືບໍ່ຕຳເຂົ້າປຸ້ນໃຫ້ແມວນະ? ຮະ? ແມວເຂົ້າປຸ້ນ ມາຄ່ຳເດ້ ມື້ນີ້ກໍໄປພຸ້ນ. ໂອ້ຍ ຕຳກິນດຽວນີ້ ຄືບໍ່ຕຳກິນ? ຮະ? ຕຳຕິ ອ້າຍກໍຊິກິນນຳ. ກິນນຳບໍ່? ຊິຕຳໃຫ້ກິນ. ເອີ ກໍຕຳກິນນຳເລີຍ. ຕຳ ດຽວຊິຕຳໃຫ້ກິນ ບໍ່ຍາກ ບໍ່ຍາກ. ທອດລູກຊີ້ນນີ້. ຕຳເຂົ້າປຸ້ນ ຊິແຊບຢູ່ບໍ່ເນາະ ເຮົາຕຳ ບໍ່ເຄີຍຕຳຈັກເທື່ອ. ໂອ້ຍ ບໍ່ເຄີຍ ບໍ່ມີຄວາມຫວັງເດ້. ໂອ້ຍ ມຶງເຄີຍຕຳ. ຮະ? ມຶງເຄີຍຕຳ. ຕຳແຕ່ມັນບໍ່ແຊບແລ້ວຫວາ. ໂອ້ຍ ກໍບັກເລັ່ນກໍມີ ບັກນາວກໍມີ. ຄົບບໍ່? ຄົບເບິດ. ແຊບຂະໜາດນັ້ນ. ຜັກກະຈອງກໍມີພຸ້ນ ຢູ່ຂ້າງພຸ້ນ. ໂອ້ຍ ຂົມໆ ບໍ່ເອົາ ບໍ່ເອົາ. ລວກບໍ່ແຊບ. ມັນຂົມບໍ່?